ໄທ ຜ່ານກົດໝາຍວ່າດ້ວຍຄວາມປອດໄພໄຊເບີ ໃຫ້ທະນາຄານ ແລະ ເຄືອຂ່າຍມືຖື ຮ່ວມກັນຊົດເຊີຍຄ່າເສຍຫາຍຈາກຄໍເຊັນເຕີ. ສຳນັກຂ່າວມະຕິຊົນຂອງໄທລາຍງານວັນທີ 28 ພຶດສະພາ 2025 ວ່າ ໃນກອງປະຊຸມສະພາຜູ້ແທນລາຊະດອນໄທ ສະໄໝວິສາມັນ ວາລະການພິຈາລະນາພະລາຊະກຳນົດມາດຕະການປ້ອງກັນ ແລະ ປາບປາມອາຊະຍາກຳທາງເຕັກໂນໂລຊີ ຫຼື ໄຊເບີ ທີ່ປະຊຸມມີຄະແນນສຽງເປັນເອກະພາບ ອະນຸມັດກົດໝາຍວ່າດ້ວຍຄວາມປອດໄພໄຊເບີ ຊັບສິນດິຈິຕອນ ສະບັບທີ 2 ດ້ວຍຄະແນນສຽງ 452 ສຽງ, ບໍ່ເຫັນດີ 0 ສຽງ ແລະ ງົດອອກສຽງ 2 ສຽງ, ໂດຍເຫັນດີໃຫ້ທະນາຄານຮ່ວມຊົດເຊີຍຄ່າເສຍຫາຍຈາກແກ້ງຄໍເຊັນເຕີ ພ້ອມເລັ່ງໃຫ້ເງິນຄືນຜູ້ເສຍຫາຍ. ທ່ານ ປະເສີດ ຈັນທະລະວົງທອງ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງດິຈິຕອນເພື່ອເສດຖະກິດ ແລະ ສັງຄົມ ໄດ້ສະເໜີຫຼັກການວ່າ ເນື່ອງຈາກປັດຈຸບັນ ກົດໝາຍປ້ອງກັນ ແລະ ປາບປາມອາຊະຍາກຳທາງເຕັກໂນໂລຊີປີ 2023 ຍັງມີມາດຕະການບັງຄັບທາງກົດໝາຍທີ່ຍັງບໍ່ພຽງພໍກັບຮູບແບບອາຊະຍາກຳກຸ່ມມິດສາຊີບ, ຈຶ່ງຕ້ອງແກ້ໄຂປັບປຸງໃຫ້ທັນສະໄໝ ເຊັ່ນ ເລັ່ງສົ່ງເງິນຄືນໃຫ້ຜູ້ເສຍຫາຍ, ອາຍັດບັນຊີມ້າ, ກຳນົດໜ້າທີ່ ແລະ ຄວາມຮັບຜິດຊອບຂອງສະຖາບັນການເງິນ, ຜູ້ໃຫ້ບໍລິການເຄືອຂ່າຍໂທລະສັບ ແລະ ມາດຕະການໂອນເງິນຜິດກົດໝາຍຜ່ານສິນຊັບດິຈິຕອນ.